ທິລາດກ້າຫານຊານໄຊ ຮັກພື້ນແຜ່ນດິນ ທານິນລ້ານຊ້າງສືບໄປ ເພື່ອລາວຄົງໄວ້ ພົ້ນໄພມີສິດເສລີ ກອງທັບແຫ່ງຊາດ ພະລາຊະອານາຈັກ ຕາມເຫຼົ່າປົກປັກ ພິທັກດ້ວຍກຽດສັກສີ ຈັບມືໜຽວແໜ້ນ ຫວງແຫນແຜ່ນປະທັບພີ ໃຜມາຮາວີ ກໍພລີຊີບຢ່າງສະ ສະບາຍດີທ່ານຜູ້ຊົມທີ່ເຄົາລົບ, ກັບມາພົບກັນໃນແລງວັນສຸກ ວັນທີ 29 ກັນຍາ 2025 ໃນເວລາ 5 ໂມງ ໃນປະເດັນການເມືອງລາວ. ເປັນເວລາຍືດເຍື້ອຍາວນານທີ່ພວກເຮົາອອກມາແຄມເພງ ຫຼື ອອກມາເຄື່ອນໄຫວ ເພື່ອຢາກຈະໃຫ້ມີການປ່ຽນແປງ ແລະ ກໍຢາກໃຫ້ຄົນລາວທັງໝົດໄດ້ເຂົ້າໃຈເຖິງການເຄື່ອນໄຫວຂອງພວກເຮົາ ຈະດີຫຼືຖືກ ຜິດຫຼືຖືກ ມັນກໍຂຶ້ນກັບພໍ່ແມ່ພີ່ນ້ອງຄົນລາວຈະຕ້ອງເປັນຜູ້ຕັດສິນໃຈເອົາເອງເນາະ. ມື້ນີ້ຂ້າພະເຈົ້າຈະເວົ້າເຖິງການສໍ້ລາດບັງຫຼວງເນາະ, ເວົ້າເຖິງການສໍ້ໂກງຂອງລັດຖະບານ, ເວົ້າເຖິງການປົກຄອງເຖື່ອນຂອງລັດຖະບານໄກສອນເນາະ, ເວົ້າເຖິງການຂາຍຊາດຂອງລັດຖະບານໄກສອນ, ເວົ້າເຖິງການຂາຍແຜ່ນດິນຂອງລັດຖະບານໄກສອນ. ເຮົາຈະຮ້ອງຈັ່ງໃດກໍໄດ້, ຈະວ່າລັດຖະບານ ສປປ ລາວ ກໍໄດ້ ຫຼືວ່າຈະເວົ້າວ່າລັດຖະບານໄກສອນກໍໄດ້. ເປັນຫຍັງຈຶ່ງວ່າລັດຖະບານໄກສອນ? ເພາະໄກສອນເປັນສະຖາປະນາເປັນພະເຈົ້າແຜ່ນດິນຂຶ້ນມາ. ໄກສອນ ພົມວິຫານ ໄດ້ຍຶດອຳນາດແບບຜິດກົດໝາຍໃນປີ 1977 ແລະ ປ່ຽນຊື່ ຫຼືວ່າຄຳຂວັນຂອງການປົກຄອງອອກ ແລະ ໃສ່ຊື່ໃໝ່. ເມື່ອກ່ອນເປັນຊື່ຂອງສະເດັດສຸພານຸວົງ ຄືຝ່າຍແນວລາວຮັກຊາດ, ແຕ່ຫຼັງຈາກມີການປ່ຽນແປງ ແລະ ຍຶດອຳນາດດ້ວຍອິດທິພົນຂອງໄກສອນນະ ໃນປີ 1977 ນັ້ນ, ໄກສອນຈຶ່ງໄດ້ປ່ຽນຊື່ໃໝ່ວ່າຄືພັກປະຊາຊົນປະຕິວັດລາວ. ພີ່ນ້ອງ, ພັກຄືຫຍັງ? ລັດຖະບານຄືຫຍັງ? ໂອເຄ, ລັດຖະບານນັ້ນຄືສະເດັດສຸພານຸວົງນັ້ນແມ່ນລັດຖະບານ. ໂອເຄ, ລັດຖະບານທີ່ເຂົ້າມາລວມກັບຝ່າຍຂວາໃນວັນທີ 21 ກຸມພາ 73 ນັ້ນຄືລັດຖະບານ, ເປັນລັດຖະບານລວມກັນ, ເຂົາຮ້ອງວ່າລັດຖະບານປະສົມ ຫຼືວ່າລາວ ລວມລາວເພື່ອສັນຕິພາບ, ເອກະລາດ ແລະ ປະຊາທິປະໄຕຂອງລາວ ໄດ້ຈັດຕັ້ງຂຶ້ນໃນວັນທີ 21 ກຸມພາ 73. ແຕ່ຊ້າບໍ່ນານ ໄກສອນກໍຂຶ້ນຍຶດອຳນາດໃນວັນ 1977 ປ່ຽນແປງລະບົບການປົກຄອງທຸກຢ່າງໄປຢູ່ພາຍໃຕ້ການຊີ້ນຳຂອງລັດຖະບານຫວຽດນາມ ຄືລັດຖະບານແກວແດງ ແລະ ກໍປ່ຽນທະນະບັດໄປໃສ່ຮູບຂອງໄກສອນ. 50 ປີເຕັມໆແລ້ວພີ່ນ້ອງ, ແມ່ນຮູບໄກສອນຍັງຢູ່ໃນທະນະບັດຂອງລາວ. ນັ້ນສະແດງໃຫ້ເຫັນວ່າປະເທດລາວແມ່ນຂຶ້ນກັບໄກສອນເທົ່ານັ້ນ, ຂຶ້ນກັບພົມວິຫານເທົ່ານັ້ນ. ໂອເຄ, ນັ້ນເປັນສັນຍະລັກໃຫ້ຄົນລາວທຸກຄົນໄດ້ຮູ້ຈັກວ່າປະເທດລາວນັ້ນເປັນປະເທດຂອງໄກສອນ ພົມວິຫານ, ບໍ່ແມ່ນເປັນຂອງຄົນລາວຂອງພວກເຮົາ. ໄກສອນ ພົມວິຫານເປັນໃຜ? ທຸກຄົນກໍຮູ້ຊາບດີວ່າໄກສອນ ພົມວິຫານເປັນລູກແກ້ວ, ເຊື້ອແກ້ວ, ຫຼານແກ້ວ, ແຕ່ປາກພາສາລາວໄດ້ຍ້ອນການຝຶກຫັດໃຫ້ເວົ້າພາສາລາວໃຫ້ມັນຄ່ອງແຄ້ວ ແລະ ກໍຕີຕົວເຂົ້າເປັນການເມືອງ ໃຫ້ສົມທຽບຕົວເອງໃຫ້ເປັນລູກຜູ້ນັ້ນ ໃຫ້ເປັນລູກຜູ້ນີ້ ເພື່ອສ້າງສະຖານະການໃຫ້ມັນຄ່ອງແຄ້ວ ແລະ ໃຫ້ຄົນລາວບໍ່ຕ້ອງສົງໄສ. ແຕ່ເຖິງຢ່າງໃດກໍຕາມ, ລາວຂອງພວກເຮົາຢູ່ພາຍໃຕ້ການປົກຄອງຂອງແກວແດງ, ຢູ່ພາຍໃຕ້ການດູແລຂອງຫວຽດນາມ, ຊຶ່ງຄົນລາວບໍ່ມີອຳນາດ. ສະນັ້ນແລ້ວ ເຮົາຈຶ່ງເວົ້າວ່າ ລັດຖະບານລາວຕັ້ງແຕ່ 1977 ຂຶ້ນມາ ແມ່ນເລີ່ມຂາຍແຜ່ນດິນ, ເລີ່ມຂາຍຊາດ, ເລີ່ມຂາຍຕະກຸນຂອງລາວຂອງພວກເຮົາ ເທົ່າທຸກວັນນີ້ ພີ່ນ້ອງ ເທົ່າທຸກວັນນີ້. ຂາຍແບບໃດ? ຫຼາຍຄົນວ່າ ເອົ້າ ຈະຮູ້ໄດ້ຈັ່ງໃດເພິ່ນຂາຍແບບໃດ? ໂອເຄ ໜຶ່ງ ກໍຄືຂາຍຊັບພະຍາກອນຂອງຊາດໃຫ້ແກວແດງ, ຂາຍກະແມ່ນ ໃຫ້ລ້າກະແມ່ນນະ, ແຕ່ວ່າຮ້ອງວ່າຂາຍ ຂາຍຊາດ, ຈະໃຫ້ລ້າກະຂາຍຊາດ. ບໍ່ແມ່ນຂາຍຊັບສິນໃດ, ບໍ່ແມ່ນຂາຍຕົ້ນໄມ້, ບໍ່ແມ່ນຂາຍວັດຖຸໃດ, ຂາຍຊາດ. ໂອເຄ ຄັນຂາຍຊາດໄປໃຫ້ແກວແລ້ວ ແກວມັນຢາກໄດ້ຫຍັງມັນກໍເອົາໄປ, ມັນຢາກເຮັດຫຍັງມັນກໍເຮັດໄດ້, ເພາະອຳນາດຢູ່ນຳພົມວິຫານ. ພົມວິຫານເປັນມືທັອບຂອງຫວຽດນາມ ແລະ ລູກສະໝຸນຂອງພົມວິຫານປັດຈຸບັນນີ້ກໍຄືພັກປະຊາຊົນປະຕິວັດລາວ. ນັ້ນຄືລູກສະໝຸນຂອງພົມວິຫານ. ປະເທດລາວຈະອອກຈາກການກົດຂີ່ຂົ່ມເຫງຂອງພົມວິຫານນີ້ບໍ່ໄດ້, ຕ້ອງຢູ່ພາຍໃຕ້ການກົດຂີ່ຂົ່ມເຫງຂອງລັດຖະບານພັກປະຊາຊົນປະຕິວັດລາວ. ແຕ່ນັ້ນຄືວິທີການຂາຍຊາດ. ແຕ່ຄົນລາວໄດ້ຫຍັງແດ່ ຄັນຖ້າລັດຖະບານຂາຍຊາດ? ຄຳວ່າຂາຍຊາດລະມັນບໍ່ດີ. ຄຳວ່າຂາຍຊາດລະຈະບໍ່ໄດ້ຫຍັງ, ມີແຕ່ລັດຖະບານໄດ້ເທົ່ານັ້ນ. ໃຫ້ເຂົ້າໃຈ, ແທນທີ່ວ່າຂາຍຊາດແລ້ວເອົາເງິນມາແບ່ງປັນກັບປະຊາຊົນ, ເອົາເງິນມາສ້າງສາພັດທະນາປະເທດ, ມັນກົງກັນຂ້າມ. ຄຳວ່າຂາຍຊາດນັ້ນ ຄືມີແຕ່ລັດຖະບານໄດ້ຜູ້ດຽວ, ປະຊາຊົນບໍ່ໄດ້. ແລະ ໃນເມື່ອຂາຍຊາດໄປແລ້ວ ບໍ່ມີລາຍໄດ້ເຂົ້າປະເທດ, ກໍຕ້ອງຂາຍແຜ່ນດິນ. ຂາຍແຜ່ນດິນແບບໃດ? ກໍຂາຍແຜ່ນດິນກໍຄືສຳປະທານ. ຄຳວ່າສຳປະທານນັ້ນຄືຂາຍແຜ່ນດິນໃຫ້ທຸກໆປະເທດ, ໃຫ້ທຸກໆຊາດທີ່ສົນໃຈຢາກຈະເຂົ້າມາພັດທະນາເສດຖະກິດຂອງເຂົາເຈົ້າ, ບໍ່ແມ່ນເສດຖະກິດຂອງລາວເດ້. ເຂົ້າມາລົງທຶນເພື່ອຫາກຳໄລໃຫ້ແກ່ຜົນປະໂຫຍດຂອງສ່ວນບຸກຄົນຂອງແຕ່ລະຊາດ. ເອົາ ສົມມຸດວ່າຈີນເຂົ້າມາເຮັດລາງລົດໄຟ, ເຂົ້າມາເຮັດເຂື່ອນນ້ຳເຂື່ອນໃນນີ້, ໃນສ່ວນໜຶ່ງຂອງການຂຸດບໍ່ແຮ່ ບໍ່ຄຳ ບໍ່ເງິນ ຫຼືວ່າໂຮງໄຟຟ້າ ຫຼືວ່າເຂື່ອນນ້ຳຫຍັງກໍຕາມ, ສ່ວນໜຶ່ງມັນເປັນຂອງເອກະຊົນ, ສ່ວນໜຶ່ງມັນກໍເປັນຂອງລັດຖະບານຈີນ. ເຂົາເຂົ້າມາຊື້ເອົາປະເທດ, ເຂົາເຂົ້າມາຊື້ເອົາແຜ່ນດິນ 99 ປີ ແລະກໍຕໍ່ອີກ 99 ຕໍ່ອີກ 99 ຫຼາຍສະຕະວັດ. ເປັນຫຍັງເຂົາຈຶ່ງຕໍ່ໄດ້? ເພາະລັດຖະບານລາວບໍ່ມີເງິນຈະໃຊ້ດອກເບ້ຍທີ່ເອົາຊາດໄປຈຳນຳ, ທີ່ເອົາແຜ່ນດິນ ເອົາຊາດໄປຈຳນຳ ເພື່ອເອົາເງິນມາບູລະນະພັກ ແລະ ລັດ, ບໍ່ແມ່ນມາບູລະນະຊາດ, ບໍ່ແມ່ນມາບູລະນະປະຊາຊົນ, ແມ່ນມາສໍ້ໂກງກອບໂກຍຢູ່ໃນກຸ່ມຂອງພັກ ແລະ ລັດ. ແຕ່ນັ້ນຄືຂາຍຊາດ, ຂາຍແຜ່ນດິນ. ພີ່ນ້ອງໃຫ້ເຂົ້າໃຈ, ສິ່ງທີ່ເຮົາອອກມາຂົນຂວາຍ, ທີ່ເຮົາອອກມາອະທິບາຍນັ້ນ ຄືເປັນການຊີ້ແຈງໃຫ້ພວກລູກຫຼານຄົນລາວ ຫຼືວ່າຜູ້ທີ່ຫຼົງຜິດ ໄປຫຼົງເຊື່ອກັບການຫຼອກລວງຕົວະຍົວະຈາກຝ່າຍສັດຕູນັ້ນ ໃຫ້ຕື່ນຕົວ ແລະ ໃຫ້ພິກຫຼັງປີ້ນຫຼັງອອກມາ ເໝືອນກັບສຸພານຸວົງທີ່ຫຼົງຜິດໄປ 30 ປີ ໄປຮ່ວມກັບແກ້ວແດງ ໄປຮ່ວມກັບໄກສອນ ເພື່ອຍຶດອຳນາດເປັນຂອງສຸພານຸວົງ. ສຸດທ້າຍມາ ນາມສະກຸນສຸພານຸວົງຖືກເຂົາຂ້າລຽບ. ຍັງເຫຼືອກໍມີແຕ່ຫຸ່ນ ບໍ່ມີຊີວິດຊີວາ ບໍ່ມີອຳນາດຫຍັງໝົດ. ມີແຕ່ແກ້ວໄກສອນເປັນຜູ້ກຳອຳນາດ ມີອຳນາດສູງສຸດຢູ່ໃນປະເທດລາວ. ເຫັນບໍ່ພີ່ນ້ອງ? ພວກທ່ານເຫັນແລ້ວບົດຮຽນມັນ ສຸພານຸວົງພາໃຫ້ສູນເສຍປະເທດຍ້ອນຫຍັງ? ຍ້ອນໄປຫຼົງເຊື່ອຝ່າຍຄອມມູນິດ ໄປຫຼົງໄຫຼກັບຄວາມຕົວະຍົວະຂອງຄອມມູນິດ. ສຸດທ້າຍມາດຕະກຸນຂອງສຸພານຸວົງຖືກເຂົາດັບສູນຈົນເບິດ ເຫຼືອໄວ້ກໍມີແຕ່ຫຸ່ນ ບໍ່ສາມາດຈະເຮັດຫຍັງໄດ້. ຄິດໃຫ້ດີໆ ຜູ້ໃດຫຼົງຜິດນະ ຜູ້ໃດຫຼົງຜິດຫຼົງແມ່ນ ໃຫ້ຄິດໃຫ້ດີໆ ແລະ ກັບເນື້ອກັບຕົວມາລວມກັບຂະບວນການຕໍ່ສູ້ເພື່ອປະຊາທິປະໄຕ. ຫຼາຍຄົນກໍອອກມາປະນາມວ່າພວກເຮົານີ້ເປັນຄົນບໍ່ດີ ໄປຕ້ອງຕິ ດ່າວ່າພັກ ແລະ ລັດ. ເຫັນບໍ່ພີ່ນ້ອງ? ອັນນັ້ນຄືຄວາມຫຼົງຜິດຂອງເຂົາເຈົ້າ. ແລ້ວເຂົາໄດ້ຫຍັງລະ? ເຂົາອອກມາຕ້ອງຕິພວກເຮົາ ເຂົາມາດ່າວ່າພວກເຮົາ ເຂົາໄດ້ຫຍັງ? ເຂົາກໍບໍ່ໄດ້ຫຍັງ. ແຕ່ຄວາມຫຼົງຜິດຂອງເຂົາເຈົ້າ ຄວາມຢາກເປັນໃຫຍ່ເປັນໂຕຂອງເຂົາເຈົ້າ ຄວາມຢາກໂດ່ງຢາກດັງຂອງເຂົາເຈົ້າ ແຕ່ສຸດທ້າຍມາໄດ້ຫຍັງ? ໄດ້ຂີ້ແມວເຕັມກະດົງ ເໝືອນກັບສຸພານຸວົງ. ໄດ້ຫຍັງ? ບໍ່ມີຫຍັງເລີຍ. ດັບເຊື້ອ ດັບຕະກຸນ ແລະກະໜ່ວຍລົບຕ່າງໆທີ່ຂຶ້ນກັບສຸພານຸວົງກໍຖືກດັບ ດັບໄປເບິດ. ໂອເຄ ເມື່ອໃນໄລຍະສົງຄາມ 30 ປີ ໃນໄລຍະສົງຄາມ 30 ປີຂອງສຸພານຸວົງ ສາມສ່ວນສີ່ຂອງກຳລັງພົນຂອງສຸພານຸວົງນັ້ນ ຄືລາວເທິງ ບ້ານເຮົາວ່າຂ້າ. ໂອເຄ ຄືເຜົ່າລາວເທິງ ຄືເຜົ່າຂ້າ ແມ່ນສາມສ່ວນສີ່ກຳລັງຂອງສຸພານຸວົງທີ່ຫຼາຍທີ່ສຸດໃນຂະບວນການແນວລາວຮັກຊາດ. ໜຶ່ງສ່ວນສີ່ຂອງສຸພານຸວົງນັ້ນ ໃນກຸ່ມຂອງແນວລາວຮັກຊາດນັ້ນ ແມ່ນລາວສູງ. ລາວສູງກໍຄືແມ້ວໃນເມື່ອກ່ອນ ແຕ່ດຽວນີ້ເປັນມົ້ງ. ໂອເຄ ໃຫ້ເຂົ້າໃຈພີ່ນ້ອງ. ຈະເປັນແມ້ວຫຼືເປັນມົ້ງກໍຍັງເປັນເຜົ່າລາວສູງຄືເກົ່າ. ຈະເປັນຂະມຸກໍຍັງເປັນເຜົ່າລາວເທິງຄືເກົ່າ. ຈະເປັນຂ້າກໍຍັງເປັນເຜົ່າລາວເທິງຄືເກົ່າ. ຂ້າພະເຈົ້າຍົກຂຶ້ນມາເພື່ອໃຫ້ເຂົ້າໃຈວ່າ ເຜົ່າຂະມຸນັບແຕ່ສີທົນ ກົມມະດຳ ເປັນພະຍາຂອງເຂົາເຈົ້າ, ເປັນພະຍາທີ່ອອກໄປຕໍ່ສູ້ລວມກັບສຸພານຸວົງ ເຂົ້າມາໂຄດກະບົດຊາດ ເພື່ອໂຄ່ນລົ້ມລັດຖະບານລາຊະອານາຈັກລາວນັ້ນ ເຂົາເອົາໄປຂ້າຖິ້ມໝົດ. ສີທົນ ກົມມະດຳ ເຂົາກໍໄປຂ້າຖິ້ມ ນາຍຂອງເຜົ່າຂະມຸ. ໂອເຄ ແລະ ຜູ້ທີ່ເຂົາຮ້ອງວ່າ ອັນນັ້ນນະ ບັນພະບຸລຸດສົງຄາມ ເຂົາຮ້ອງຮີໂຣ ເຂົາວ່າຜູ້ທີ່ມີຄວາມອົງອາດໃນດ້ານສົງຄາມຂອງເຜົ່າຂະມຸ ຖືກເຂົາເອົາໄປຍິງເປົ້າຕາຍເບິດ ແລ້ວກໍຍົກເລີກພັກແນວລາວຮັກຊາດ. ພີ່ນ້ອງ ແປວ່າປົດ ຫຼືວ່າຍຸບ ໄກສອນຍຸບພັກຂອງສຸພານຸວົງອອກ ແລະ ມາຕັ້ງພັກຂອງຕົນເອງ ຄືພັກປະຊາຊົນປະຕິວັດລາວນັ້ນ ເປັນພັກຂອງໄກສອນແຕ່ໃດມາ ເຊິ່ງຢູ່ເບື້ອງຫຼັງຂອງແນວລາວຮັກຊາດ ຢູ່ເບື້ອງຫຼັງຂອງສຸພານຸວົງ. ເມື່ອເຂົາໄດ້ໄຊຊະນະແລ້ວ ເຂົາກໍຂ້າຖິ້ມໝົດ. ຜູ້ທີ່ຍັງຢູ່ໄດ້ໃນປັດຈຸບັນນີ້ ກໍມີແຕ່ເຜົ່າມົ້ງ ຍັງຢູ່ໄດ້ ຍັງມີຖານະ ຍັງມີບ້ານມີເຮືອນ. ຍ້ອນຫຍັງ? ເພາະມີເຜົ່າມົ້ງເປັນປະທານປະເທດ ເປັນປະທານສະພາ ຄືປານີ ຍາທໍຕູ້. ປານີ ຍາທໍຕູ້ ເຂົາຈະດູແລພັກເຜົ່າມົ້ງຂອງເຂົາເຈົ້າໃຫ້ມີຢູ່ມີກິນພໍສົມຄວນ. ແຕ່ເຜົ່າຂະມຸ ເຜົ່າຂ້າ ຕ້ອງຫາກິນດ້ວຍລຳແຂ້ງຂອງຕົນເອງ, ທຸກຍາກປາກໝອງ, ເຮືອນບໍ່ມີຢູ່, ເຂົ້າບໍ່ມີກິນ, ຕ້ອງຂຸດດິນກິນຝຸ່ນທຸກວັນນີ້. ໃຫ້ເຂົ້າໃຈພີ່ນ້ອງ, ນັ້ນຄືຕົວຢ່າງທີ່ຂ້າພະເຈົ້າຈະຍົກຂຶ້ນມາເວົ້າໃນມື້ນີ້. ມື້ນີ້ຂ້າພະເຈົ້າຈະບໍ່ຢູ່ຮອດ 6 ໂມງ, ຂ້າພະເຈົ້າຈະອອກກ່ອນ 6 ໂມງ ເພາະມີທຸລະນະ, ມີທຸລະ. ສະນັ້ນແລ້ວ ຢາກໃຫ້ຄົນລາວທີ່ຫຼົງຜິດນັ້ນ ຫຼົງຜິດຫັ້ນນະ ວ່າພວກເຂົານີ້ດ່າວ່າໂຈມຕີບໍ່ຖືກຕ້ອງ ເຂົາປົກຄອງມາຈະເລີນແລ້ວ ເຂົາປົກຄອງມາດີແລ້ວ ຢ່າໄປຄິດພີ່ນ້ອງ ຢ່າໄປຄິດ. ຖ້າມັນດີນະ ຄົນລາວບໍ່ແຕກອອກຈາກປະເທດລາວດອກ ຄົນລາວບໍ່ແຕກອອກມາຄືຮັງໄກ່ ມາທຳງານຢູ່ເມືອງໄທດອກ ແລ້ວກໍຕ່າງໆປະເທດ ຫຼາຍປະເທດທີ່ຄົນລາວແຕກໄປ. ໂອເຄ ຣັດເຊຍເຂົາກໍໄປ ບ່ອນໃດເຂົາໄປໄດ້ເຂົາໄປ ໄທ ຍີ່ປຸ່ນ ເກົາຫຼີ ອາເຈນຕິນາ ຕາເວັນອອກກາງ ໄປເບິດ. ປະເທດໃດເປີດຮັບເຂົາໄປເບິດ. ຍ້ອນຫຍັງ? ຍ້ອນປົບໜີທາງເສດຖະກິດລາວ ທີ່ລັດຖະບານລາວບໍ່ສາມາດຈະແກ້ໄຂບັນຫາເລື່ອງປາກທ້ອງໄດ້ ຈຶ່ງເອົາຊາດໄປຈຳນຳກັບຊາດອື່ນ. ແຕ່ວ່າເອົາໄປຈຳນຳ ມັນບໍ່ແມ່ນວ່າເພື່ອຈະມາແກ້ໄຂປາກທ້ອງປະຊາຊົນ ບໍ່ແມ່ນໃດ. ເອົາຄວາມທຸກຍາກຂອງປະຊາຊົນນະໄປຈຳນຳ ໄປຂາຍ ໄປຂໍຄວາມສົງສານຈາກນານາຊາດ ໄປຂໍເງິນ ຢືມເງິນຈາກ IMF ກໍຈົນລົ້ນເພດານ. IMF ບໍ່ສາມາດຈະໃຫ້ຢືມອີກຕໍ່ໄປ. ເງິນກີບຂອງລາວຈຶ່ງຕົກຢູ່ໃຕ້ດິນ. ໂອເຄ ເງິນທີ່ຢືມໄປຫຼາຍຮ້ອຍລ້ານ ພັນລ້ານໂດລານັ້ນ ຈາກ IMF ນັ້ນ ແທນທີ່ວ່າຈະເອົາໄປແກ້ໄຂບັນຫາຄວາມທຸກຍາກປາກທ້ອງຂອງປະຊາຊົນ ບໍ່ມີ. 50 ປີເຕັມໆ 50 ປີເຕັມໆ ທີ່ລັດຖະບານລາວເລາະເດີນສາຍຂໍທານ ພີ່ນ້ອງ ເດີນສາຍຂໍທານ ທຸກປະເທດຢູ່ໃນອົງການສະຫະປະຊາຊາດ 190 ກວ່າປະເທດ ລັດຖະບານລາວຈະໄປຂໍໃຫ້ໝົດ ໂດຍເອົາໜ້າເອົາຕາຂອງປະຊາຊົນໄປຕົວະວ່າປະຊາຊົນນີ້ທຸກຍາກ ປະເທດລາວຍັງທຸກຍາກ. ເຫັນບໍ່ພີ່ນ້ອງ? ພວກທ່ານບໍ່ອາຍບໍ່? ພວກທ່ານບໍ່ອາຍບໍ່? ພວກທ່ານເປັນຄົນລາວ. ສະນັ້ນແລ້ວຄົນລາວນີ້ນະ ຄຳວ່າລາວແລ້ວນະ ເຂົາຈະດູຖູກກັນໄປຕະຫຼອດ. ເຂົາຈະດູຖູກຄົນລາວຕະຫຼອດ ບໍ່ວ່າເຈັກ ບໍ່ວ່າແກ້ວ ບໍ່ວ່າໄທ ຜູ້ທີ່ເຂົາຢູ່ໃກ້ບ້ານເຮົານີ້ ຂະເໝນນີ້ນະ ເຂົາກໍຍັງວ່າລາວ. ຄັນລາວແລ້ວເຂົາຈະບໍ່ເອົາເຮັດລູກເຮັດຜົວ ຄັນລາວແລ້ວເຂົາຈະບໍ່ເອົາເຮັດລູກເຮັດເມຍ ເພາະເຂົາຕີລາຄາຄົນລາວຕ່ຳ. ຕ່ຳບ່ອນໃດ? ຕ່ຳຄືວ່າລາວໂງ່ ລາວຈ້າ ລາວຕາຂາວ. ເຂົາຄິດໄປຈັ່ງຊັ້ນ ເຂົາຈະບໍ່ເອົາມາສືບຕະກຸນຂອງເຂົາເຈົ້າ. ໃດ ພວກທ່ານຕ້ອງເຂົ້າໃຈການເປັນຢູ່ຂອງລາວທຸກວັນນີ້. ລັດຖະບານລາຊະອານາຈັກລາວປົກຄອງ 30 ປີ ບໍ່ເຄີຍໄປຂໍເງິນຈາກຕ່າງປະເທດ, ບໍ່ເຄີຍໄປຂໍເງິນຈາກສະຫະປະຊາຊາດ, ບໍ່ເຄີຍໄປຢືມເງິນຈາກ IMF ແລະກໍບໍ່ໄດ້ເຄີຍໄປຢືມເງິນຈາກປະເທດໃດໆທັງສິ້ນ. 30 ປີ ໃນລະຫວ່າງສົງຄາມ ພີ່ນ້ອງ ບໍ່ໄດ້ມີເວລາທີ່ຈະມາພັດທະນາປະເທດຊາດບ້ານເມືອງ, ມີແຕ່ວ່າແລ່ນຊອກຫາເກັບທະຫານ ເກນທະຫານ ເພື່ອໄປເຮັດສົງຄາມ ເພື່ອໄປຕໍ່ຕ້ານກັບຄອມມູນິດສຸພານຸວົງໃນເມື່ອກ່ອນ ແຕ່ເໜືອຮອດໃຕ້. ເອົາເວລາໃດມາຄ້າຂາຍ, ເອົາເວລາໃດທຳມາຫາກິນ? ແຕ່ລາວເຮົາຍັງມີຄວາມສຸກ, ລາວເຮົາຍັງບໍ່ໄດ້ທຸກຍາກ, ລາວເຮົາຍັງມີຢູ່ມີກິນ. ຄິດໃຫ້ເບິ່ງຄັກໆ ພີ່ນ້ອງ, ຄິດສົມທຽບໃຫ້ດີໆ. ຫົນທາງແຕ່ສະໄໝກ່ອນດີກວ່າໃນຫົນທາງສະໄໝນີ້ອີກ. ໃນເມື່ອກ່ອນນະ ຫົນທາງທີ່ມີແລ້ວຢູ່ໃນວຽງຈັນນັ້ນ ກໍແມ່ນຫົນທາງໃນສະໄໝກ່ອນ ທີ່ເຂົາສ້າງໄວ້ແລ້ວ, ປູຢາງປູດິນນັ້ນ ແມ່ນເຂົາສ້າງໄວ້ແລ້ວ. ພວກນີ້ກໍມີແຕ່ມາຕີລຽບເອົາໜ້ອຍໜຶ່ງ ພໍໃຫ້ລົດຂອງລັດຖະບານນັ້ນ ລັດຖະມົນຕີຫຍັງຫັ້ນ ໄປໄດ້ມາສະດວກ. ແຕ່ປະຊາຊົນນັ້ນ ເປັນຂຸມເປັນບວກ ບໍ່ສົນໃຈ. ໃດ ພວກທ່ານຕ້ອງຮັບຮູ້ ຮັບຄວາມຈິງ, ບໍ່ແມ່ນຈະບີບນ້ຳໃຫ້ເປັນຕອນ. ເຮົາບໍ່ໄດ້ເຮັດຈັ່ງຊັ້ນ, ເຮົາເຫັນທຸກຢ່າງ, ຄວາມຈິງທຸກຢ່າງ. ເຮົາບໍ່ໄດ້ອອກມາປະນາມ, ເຮົາບໍ່ໄດ້ອອກມາດ່າໂດຍບໍ່ມີເຫດມີຜົນ. ໂນ ເຮົາມີ ເຮົາເຫັນ ແລ້ວກໍບໍ່ແມ່ນມີແຕ່ເຮົາອີກ, ໂລກເຂົາເຫັນໝົດ. ບໍ່ແມ່ນແຕ່ມີເທົ່າພວກເຮົານີ້ ແຕ່ໂລກເຂົາ ເຂົາບໍ່ສົນໃຈ ບໍ່ແມ່ນເຊື້ອສາຍຕະກຸນເຂົາ ເຂົາຊິສົນຫຍັງ? ທຸກກໍແມ່ນເຈົ້າທຸກ ບໍ່ແມ່ນຂ້ອຍທຸກ. ແຕ່ຄົນລາວເຮົານີ້ເຫັນຄວາມທຸກມັນບໍ່ໄດ້ ເພາະເຮົາມີປັນຍາທີ່ຈະຕ້ອງແກ້ໄຂ. ເມື່ອໃດລັດຖະບານ ສປປ ລາວ ນີ້ຫາກຍຸບພັກ ລາອອກຈາກຕຳແໜ່ງ ເຮົາກໍເຂົ້າໄປພັດທະນາໄດ້. ຫຼືວ່າຖ້າພວກເຂົາບໍ່ຍອມພັກ ຍັງບໍ່ຍອມຢຸດ ເຂົາບໍ່ຍອມເຊົາ ເຂົາຈະຕ້ອງກຳອຳນາດໄປຕະຫຼອດເພື່ອຄວາມຮັ່ງຄວາມມີຂອງເຂົາເຈົ້າ ເຮົາກໍໃຊ້ກົດໝາຍ. ກົດໝາຍທຸກກົດໝາຍ ທຸກໆວັນນີ້ Free Lao Government ເຮັດນີ້ ກໍຮຽກຮ້ອງໄປຫານານາຊາດເລື່ອງກົດໝາຍ ກົດໝາຍການສໍ້ໂກງເງິນຄຳຂອງນານາຊາດ ກົດໝາຍທີ່ corruption ກົດໝາຍທີ່ຄ້າຢາເສບຕິດ, ກົດໝາຍທີ່ຜະລິດຢາເສບຕິດ, ກົດໝາຍທີ່ຄ້າມະນຸດ. ພີ່ນ້ອງ ເຫັນບໍ່? ມັນມີກົດໝາຍຫຼາຍກົດໝາຍທີ່ເຮົາເຮັດ ມັນຈະເວີກຫຼືບໍ່ເວີກ ມັນກໍເລື່ອງໜຶ່ງ, ແຕ່ວ່າເຮົາ ຢ່າງໜ້ອຍເຮົາໄດ້ເຮັດໄປແລ້ວ ເຮົາໄດ້ທຳໄປແລ້ວ ແລະ ບໍ່ແມ່ນເຮັດເທື່ອດຽວລະເຊົາເນາະ. ທຸກໆປີຂ້າພະເຈົ້າຈະເຮັດຕະຫຼອດ ບໍ່ເຄີຍຂາດ ປີໜຶ່ງສອງສາມຄັ້ງ ເຮັດລາຍງານໄປ ເຫດການຕ່າງໆ. ເພື່ອຫຍັງພີ່ນ້ອງ? ເພື່ອສ້າງເຄຣດິດໄວ້ກັບອົງການສະຫະປະຊາຊາດ ໃຫ້ເຂົາເຈົ້າຮູ້ວ່າປະເທດລາວນັ້ນມັນມີຫຍັງແດ່, ປະເທດລາວນັ້ນມັນມີຫຍັງທີ່ວ່າຕົງກັນກັບທີ່ເຮົາອະທິບາຍໄປ. ເຂົາຈະໄປສືບສວນເບິ່ງພີ່ນ້ອງ. ສະບາຍດີທ່ານນຳແຕ້. ສະບາຍດີທ່ານ ດຣ. ປາລິດ. ສະບາຍດີທ່ານ. ເອົາເລີຍ. ເອົາ ຢາກເຂົ້າຮ່ວມລາຍການຈັກ 4-5 ນາທີເນາະ ເພາະວ່າທ່ານວ່າຈະບໍ່ຢູ່ຮອດ 6 ໂມງ. ແມ່ນລະ ແມ່ນລະທ່ານ. ເອົາ ເຖິງຈັ່ງໃດກະ ສະບາຍດີທ່ານ ດຣ. ພາດີ ສະບາຍດີສະມາຊິກ Free Lao Government ແລະ ພ້ອມດ້ວຍສະມາຊິກຂອງທະຫານກ້າທຸກໆທ່ານເນາະ. ຂ້າພະເຈົ້າເອງໃນນາມຄົນຮັກຊາດຄົນໜຶ່ງ ຢາກເຂົ້າມາເສີມມາເຕີມທ່ານ ດຣ. ພາດີ ຈັກ 4-5 ນາທີ ເພາະຢາກໃຫ້ພີ່ນ້ອງປະຊາຊົນວ່າ ເວົ້າກັບຂ້າພະເຈົ້າຫັ້ນ ໃຫ້ເຂົ້າໃຈຄັກໆຈັກໜ່ອຍ. ເຈົ້າ ເຊີນເລີຍ. ເຖິງຈັ່ງໃດກະຝາກຄວາມຮັກຄວາມແພງ ລາວເຮົາ ລາວນອກລາວໃນ ທຸກໆທ່ານ ຂ້າລາຊະການທະຫານ ແລະ ຕຳຫຼວດ ພາຍນອກພາຍໃນ ຜູ້ຫຼັກຜູ້ໃຫຍ່ທີ່ປຶກສາທຸກໆທ່ານ ແລະ ສະມາຊິກທຸກໆທ່ານ ທີ່ວ່າໃນນາມ Free Lao Government ຫຼື ສາມເຫຼົ່າທັບທະຫານກ້າ ຂ້າພະເຈົ້າເອງຢາກມີຄວາມມາເພີ່ມເຕີມ. ຂ້າພະເຈົ້າເບິ່ງຂ່າວທີ່ວ່າ ສປປ ໃນ UN ໄປປະກາດຢູ່ໃນ UN ໄປເວົ້າຢູ່ໃນ UN ຫັ້ນ ເລື່ອງທີ່ວ່າການສ້າງສາປະເທດນະ ທ່ານ ດຣ. ພາດີ ເຄີຍໄດ້ຍິນຢູ່ເນາະ. ເພາະສະນັ້ນ ພີ່ນ້ອງມີຄວາມສົນໃຈ ຖ້າວ່າສົນໃຈ ຂ້າພະເຈົ້າຈະອະທິບາຍຟັງ ເພື່ອຢາກໃຫ້ພວກທ່ານເຂົ້າໃຈ. ສປປ ລາວ ພີ່ນ້ອງ ສປປ ລາວ ມັນບໍ່ມີຫົວຄິດປັນຍາຫຍັງໃດຊິສ້າງສາພັດທະນາ ມັນພາໃຫ້ພີ່ນ້ອງຈົນເທົ່າທີ່ຈະຈົນໄດ້ ຄືທ່ານ ດຣ. ພາດີ ເພິ່ນໄດ້ເວົ້າຂຶ້ນມານັ້ນ ມີແຕ່ເອົາເຈົ້າຈົນລູກດຽວ ຄືການໄປຂໍ ມັນວ່າ ມັນໄປເວົ້າຢູ່ໃນ UN ນີ້ ເປັນຕາອາຍໂລກເຂົາແທ້ໆໄດ໋ ທ່ານ ດຣ. ພາດີ ອາຍ ອາຍ. ແມ່ນລະ. ຖ້າເຮົາເປັນຄົນລາວແລ້ວມັນອາຍແທ້ໆ. ແມ່ນລະ ແມ່ນລະ. ມັນວ່າຂ້າພະເຈົ້ານີ້ຢາກສ້າງສາປະເທດລາວ ຢາກໃຫ້ມັນຈະເລີນຮຸ່ງເຮືອງ ແຕ່ຂ້າພະເຈົ້າສ້າງບໍ່ໄດ້ ຢູ່ໃນປະເທດລາວນີ້ ຈະໃຫ້ຖະໜົນຫົນທາງມັນສົດສວຍງົດງາມບໍ່ໄດ້. ມັນຍັງມີລູກລະເບີດ ມັນວ່າ ລູກລະເບີດຍັງຫຼາຍ ເພາະສະນັ້ນມັນຈັ່ງສ້າງບໍ່ໄດ້. ແລະນີ້ຂ້າພະເຈົ້າເລີຍຢາກມາເວົ້າແບບນີ້ ທ່ານ ດຣ. ພາດີ ບັດແກວຕັດໄມ້ຢູ່ໃນພູປະເທດລາວນີ້ ຈົນຫົວໂລ້ນເບິດ ແມ່ນບໍ່ລະ? ແມ່ນລະ. ເຫັນວ່າແກວມັນໄປຢຽບລະເບີດພໍໜ່ວຍໜຶ່ງ ແລະ ເຈັບ ເຂົາໄປສ້າງເຮັດສວນອ້ອຍ ສວນມັນ ສວນໝາກໂມໝາກແຕງ ບ່ອນໜຶ່ງເປັນ 10 ໄລ່ 200 ໄລ່ 300 ໄລ່ ບໍ່ເຫັນວ່າເຂົາຢຽບລະເບີດຈັກໜ່ວຍ. ຖືກຕ້ອງ ແມ່ນແລ້ວ. ອັນນີ້ຂ້າພະເຈົ້າເດີ ຢາກເວົ້າຈັ່ງຊີ້ ຕັ້ງແຕ່ເໜືອຮອດໃຕ້ ປະເທດລາວນັ້ນ ມັນວ່າເຮັດຫຍັງກໍບໍ່ໄດ້ ຊິສ້າງສາພັດທະນາໃຫ້ຈະເລີນຮຸ່ງເຮືອງບໍ່ໄດ້ ມີໂຮງຈັກໂຮງງານບໍ່ໄດ້ ເພາະວ່າຢ້ານລະເບີດ ລະເບີດມັນຍັງຕົກຄ້າງຫຼາຍ. ເມື່ອສະຫະລັດອາເມລິກາຕັ້ງແຕ່ສະໄໝປີພັນເກົ້າຮ້ອຍເທົ່າໃດກໍ 90 ໂອບາມາ ເຂົາສົ່ງຄົນ 91 91 ເຂົາສົ່ງຄົນໄປກູ້ລະເບີດ. ມັນແທບຈະບໍ່ມີເຫຼືອແລ້ວຢູ່ໃນປະເທດລາວນີ້ 90 ລ້ານໂດລາ. ເຂົາທຸ່ມເທເງິນຈຳນວນ 90 ລ້ານນັ້ນໄປກວດເກັບກູ້ລະເບີດນັ້ນ ແລະເງິນຈຳນວນນັ້ນ ມັນຮອດຄະນະທີ່ວ່າເກັບກູ້ລະເບີດນັ້ນ ເຖິງອັນ 5 ເປີເຊັນບໍ? ຂ້າພະເຈົ້າຄິດວ່າມັນຈະບໍ່ເຖິງ. ຖ້າມັນເຖິງແລ້ວ ເຂົາຈະບໍ່ ພວກນັກທີ່ວ່າໄປກູ້ລະເບີດ ເຂົາຈະບໍ່ໜີຈາກໜ້າທີ່ ແມ່ນບໍ່ລະ? ແມ່ນລະ ແມ່ນລະ. ອັນນີ້ຄິດວ່າມັນເງິນຈຳນວນນີ້ ຄືບາຣັກ ໂອບາມາໃຫ້ 900 ລ້ານນີ້ ມັນກໍໄປເຂົ້າບ້ານບັກທອງສິງ ທອງດຸນ ຄຳໄຕ ໄກສອນ ແມ່ນບໍ່ລະ? ມັນບໍ່ໄປໄດ໋ ອັນນ່າ ເກັບກູ້ລະເບີດນັ້ນ ເງິນຈຳນວນນີ້ ແລ້ວມັນບໍ່ໄປຫາປະຊາຊົນໃດ໋. ອັນນີ້ຂ້າພະເຈົ້າກໍໄດ້ຢາກອອກມາເວົ້າໃຫ້ພີ່ນ້ອງເຂົ້າໃຈ ວ່າຄວາມໂງ່ຂອງປະຊາຊົນຄົນລາວເຮົາຫັ້ນ ມັນສຸດແລ້ວພີ່ນ້ອງ. ມັນສຸດແລ້ວ ຖ້າບໍ່ມີເມືອງໄທ ພໍອາໄສໄດ້ກິນນັ້ນ ກັບເມືອງນອກນີ້ ບໍ່ມີ ບໍ່ມີພີ່ນ້ອງ. ຖະໜົນຫົນທາງກໍບໍ່ມີສວຍສົດງົດງາມ ຄືກັນກັບບ້ານທີ່ວ່າເຂດແຖວບ້ານຂ້າພະເຈົ້າ ເພິ່ນໄດ້ໄປເຮັດບ່ອນທ່ອງທ່ຽວນະ ເຫັນບໍ່? ແຕ່ເງິນຢູ່ໃນອາເມລິການີ້ສົ່ງໄປຈັກແສນ ເຈົ້າວ່າ. ເງິນຄົນລາວນີ້ໄດ໋ ແມ່ນລະ ທ່ານດອກເຕີເອີຍ. ແມ່ນລະ ແມ່ນລະ. ສົ່ງໄປ ແລ້ວກະເງິນຕາມວັດວາອາຮາມຕ່າງໆ ຢູ່ອາເມລິການີ້ສົ່ງໄປ ບໍ່ແມ່ນນ້ອຍໆເດ້. ສະເພາະເງິນຂອງປະເທດລາວ ສປປ ລາວນັ້ນ ບໍ່ມີແມ່ນແຕ່ໂດລາໜຶ່ງດອກ ມາສ້າງຖະໜົນ ສ້າງວ່າຊິເຮັດຈັດການທ່ອງທ່ຽວຫັ້ນ. ບໍ່ມີລະ. ມີແຕ່ເງິນຈຳນວນໃດຈຳນວນໜຶ່ງໄຫຼເຂົ້າໄປມາກມາຍ ມັນກໍແບ່ງສ່ວນໜຶ່ງໄວ້ ແລ້ວມັນເອົາສ່ວນໜຶ່ງມາເຮັດ ມັນເຮັດພຽງແຕ່ເລັກໆນ້ອຍໆ ຕົບຕາພີ່ນ້ອງປະຊາຊົນ. ມັນບໍ່ມີຈັກສ່ວນນະ ທ່ານຄຳແພງ ມີແຕ່ມັນລະດົມເອົາເງິນຈາກປະຊາຊົນແຕ່ລະວັນ ແຕ່ລະວັນ ມັນໃຫ້ກອງຫຼອນເຂົ້າໄປນາບຂູ່ເອົາເງິນນຳປະຊາຊົນນັ້ນນະ. ເພາະວ່າພໍ່ບ້ານຜູ້ດຽວນີ້ ຄົນມັນກະບໍ່ຢ້ານພໍເທົ່າໃດ ຄືເຮົາເຫັນໃນໜ້າຈໍນີ້ລະ ກະຄັນກອງຫຼອນໄປຕົບບ່າແລ້ວ ຊິເສຍກໍເສຍໄດ້ ບໍ່ເສຍນີ້ເຄື່ອງດຳເຂົາມາເອົາແລ້ວ ຊ່ອຍເຫຼືອບໍ່ໄດ້ໃດ໋ ເຫັນບໍ່? ເປັນແນວນັ້ນ. ເຂົາວ່າລະດົມ ປະຊາຊົນຄົນລາວນີ້ຖືກໂທດ ຖືກໂພຍມານີ້ 50 ປີແລ້ວ ຢູ່ນຳຄວາມຫວາດລະແວງ ແມ່ນບໍ່ທ່ານ? ຍັງບໍ່ໄດ້ນອນ ນອນບໍ່ຫຼັບຕາແກບເດ້ ປະເທດລາວນະ. ບໍ່ແລ້ວ. ແລະ ຂ້າພະເຈົ້າຢາກຝາກເຖິງນັກການເມືອງການຕໍ່ສູ້ນີ້ ຕ້ອງໃຫ້ຮູ້ຈັກວ່າການຕໍ່ສູ້ຂອງພວກເຮົານີ້ ເຮົາຕ້ອງໃຈໃຫ້ມັນເຖິງ ຄືທ່ານ ດຣ. ຄຳເຜີຍ ປານມະໄລທອງເວົ້າ ເຮົາຕ້ອງແມ່ນໃຈເຮົານີ້ມັນຕ້ອງເຖິງ ເຮົາບໍ່ໄດ້ຄິດອະຄະຕິຕໍ່ອັນນັ້ນອັນນີ້ ແມ່ນບໍ່ລະ? ເພິ່ນແຕ່ງຕັ້ງເຮົາມາແລ້ວ ເຮົາຮັບໜ້າທີ່ ເຮົາຕ້ອງເຮັດໃຫ້ມັນປອດໜ້າທີ່ຂອງເຮົາ ໃຫ້ມັນສະອາດໜ້າທີ່ຂອງເຮົາ. ແມ່ນແລ້ວ. ເຮົາບໍ່ແມ່ນຊິວ່ານັກການເມືອງແບບໃຈນ້ອຍ ນັກການເມືອງແບບໃຈບໍ່ເຖິງ ຜູດເຂົ້າຜູດອອກນະ ມັນບໍ່ໄດ້ດອກປະເທດລາວ. ບໍ່ຄືຟຣີລາວກັບເວີແມນໃດ໋ ຟຣີລາວກັບເວີແມນນີ້ເວົ້າກັນຈົນ ເວົ້າກັນໃຫ້ຈົບ ຕົບມືໃຫ້ມັນດັງແທ້ໆນີ້ ແມ່ນບໍ່ລະທ່ານ? ແມ່ນແລ້ວ. ອັນນີ້ຈັ່ງວ່າຢາກຝາກ ຈັ່ງເຂົ້າມາເພື່ອອະທິບາຍຄວາມນີ້ໃຫ້ພີ່ນ້ອງປະຊາຊົນ. ເງິນຢູ່ໃນປະເທດລາວ ມັນຊິສ້າງສາພັດທະນານັ້ນ ບໍ່ມີດອກພີ່ນ້ອງຄົນລາວເອີຍ ເບິດ ບໍ່ມີ. ເງິນມັນຊິໄດ້ 100 ລ້ານ 1000 ລ້ານ ແມ່ນຫຍັງນັ້ນ ແມ່ນມັນເອົາໄປກິນເບິດ. ຂະໜາດຍາດເງິນທີ່ວ່າອາເມລິກາ ຫຼືວ່າປະເທດຕ່າງໆ ເຂົາສົ່ງເຂົ້າໄປເພື່ອລ້ຽງເດັກນັກຮຽນ ອາຫານຫັ້ນນະ ມັນກໍຍັງໄປຍາດປາກຍາດທ້ອງເດັກນັກຮຽນກິນ ແມ່ນບໍ່ລະ? ແມ່ນ ອັນນີ້ເລື່ອງຈິງອັນນີ້ນະ. ອັນນີ້ລະ ຈັ່ງວ່າຂ້າພະເຈົ້ານີ້ມາເບິ່ງແລ້ວ ພີ່ນ້ອງຄົນລາວທັງຫຼາຍ ຄືບໍ່ຄິດຄືພວກເຮົາ? ພີ່ນ້ອງຄົນລາວ ຄົນລາວນອກລາວໃນ ຄືບໍ່ຄິດຄືພວກເຮົາ? ຄືມາແຍກຊັ້ນວັນນະຢູ່ວ່າ ລາວນອກອັນນັ້ນ ລາວໃນອັນນີ້ ແມ່ນບໍ່ລະ? ຍັງມາແຍກຊັ້ນວັນນະກັນຢູ່ ແທນທີ່ເຮົາເວົ້າພາສາລາວ ກິນເຂົ້າໜຽວຈ້ຳປາແດກຄືກັນ. ເຮົາປົບລົ້ມປົບຕາຍໜີມາ ກໍຍ້ອນເຂົາທຳລາຍເຮົາ ແມ່ນບໍ່ລະທ່ານ? ເຮົາຢູ່ບໍ່ໄດ້ ນອນບໍ່ຫຼັບ ກໍເຮົາຈະໄດ້ໜີມາ. ເມື່ອເຮົາໜີມາແລ້ວ ເຮົາມີທາງຕໍ່ສູ້ແລ້ວ. ນີ້ ເປັນຫຍັງຄົນລາວເຮົາບໍ່ມານຳກັນ? ເປັນຫຍັງຄົນລາວເຮົາຈັ່ງຫາຍຫົວ? ເປັນຫຍັງຄົນລາວເຮົາຈັ່ງໄປຫາຕົບມືນຳພວກ ສປປ ລາວພຸ້ນ? ເປັນຫຍັງບໍ່ມາຕົບໃນ Free Lao Government ນີ້ ມັນດັງ ແມ່ນບໍ່ລະ? ຖືກຕ້ອງ. ເປັນຫຍັງຈັ່ງວ່າອວຍໜ້າອວຍຫຼັງໄປທາງນັ້ນ? ເປັນນັກການເມືອງຕ້ອງໃຈໜັກແໜ້ນ ບໍ່ແມ່ນຊິວ່ານັກການເມືອງໄກ່ແຈ້ ເດັກໆນ້ອຍໆກໍມີການບໍ່ພໍໃຈ ແມ່ນບໍ່ລະທ່ານ? ແມ່ນແຫຼະ. ອັນນີ້ມັນບໍ່ແມ່ນເດ້ພີ່ນ້ອງ. Free Lao Government ເພິ່ນບໍ່ໄດ້ເປັນຈັ່ງຊັ້ນເດ້. ແມ່ນພວກເຮົາທີມງານຂອງ Free Lao Government ສູ້ຄືກັນກັບຮຽກຮ້ອງທວງສັນຍານີ້ ເຮົາກໍເວົ້າຢູ່ໃນສັນຍາຢູ່ຕະຫຼອດເລີຍ. ບໍ່ໄດ້ປ່ຽນແປງ ແມ່ນບໍ່ລະ? ແມ່ນລະ. ໃຈເຖິງໃຈກ້າ ຄື Free Lao Government ເທົ່ານັ້ນ. ອັນນີ້ເຮົາຢາກຝາກໃຫ້ພີ່ນ້ອງຄົນລາວເຮົາ ຖ້າຟັງແລ້ວຈົ່ງເກັບໄປຄິດເດີພີ່ນ້ອງ. ຢ່າຊິວ່າຂ້າພະເຈົ້ານີ້ເວົ້າເກີນຄາດ ເກີນຄ່າ ເກີນລາຄາ ບໍ່ແມ່ນ. ຄວາມເປັນຈິງມັນເປັນແນວນັ້ນ ແມ່ນບໍ່ລະທ່ານ? ແມ່ນລະ. ເຮົາເວົ້າຕາມເນື້ອຜ້າມັນຄວາມຈິງ. ຖ້າເຮົາບໍ່ຜ່ານມັນມາ ເຮົາບໍ່ຮູ້ຈັກດອກວ່າຄວາມຈິງເປັນຈັ່ງໃດຫັ້ນ ແມ່ນບໍ່ລະທ່ານ? ແມ່ນລະ. ອັນນີ້ເຮົາຜ່ານມັນມາ ເຮົາລົ້ມລຸກຄຸກຄານກັບມັນ ລອດລົ້ມລອດຕາຍກັບມັນມາພໍແຮງແລ້ວ ເຮົາຈຶ່ງຮູ້ຈັກການຕໍ່ສູ້ ຮູ້ຈັກການວິທີຈະເຂົ້າມາ. ຖ້າວ່າ Free Lao Government ເພິ່ນປົກຄອງ ມັນຈະບໍ່ເປັນຈັ່ງຊີ້. ພີ່ນ້ອງຄົນລາວຕັ້ງແຕ່ເໜືອຮອດໃຕ້ຫັ້ນສະບາຍ ນອນຂາຂຶ້ນຫ້າງຢູ່ກໍໄດ້ກິນເງິນ ແມ່ນບໍ່ລະ? ອັນນີ້ລະ ຄົນລາວເຮົາເປັນຫຍັງຈັ່ງບໍ່ມາຊ່ວຍກັນຕົບມືໃຫ້ມັນດັງນຳກັນ? ອັນນະ ເຖິງຈັ່ງໃດກະຂໍຝາກຄວາມຮັກຄວາມແພງເດີ ພີ່ນ້ອງຄົນລາວເຮົາ. ເຖິງຈັ່ງໃດເຮົາກະຍັງເປັນລາວຄືກັນ. ເຖິງແມ່ນວ່າສາມຊົນຊາດໃຫຍ່ໆ ເກີດໄດ້ໃຫຍ່ມາໃນປະເທດຊາດບ້ານເມືອງ ເຮົາກະແນມເບິ່ງປະເທດເຮົາ ລົ້ມຈົມຢູ່ ພັງທະລາຍຢູ່ຄືຄູ່ມື້ນີ້ ຂຸດພູແຕ່ລະໜ່ວຍຈົນກ້ຽງ ບໍ່ເຫັນລະເບີດແຕກໃສ່ເຂົາ. ຂຸດຖະໜົນຫົນທາງ ຫຼືວ່າເຈາະອຸໂມງ ແມ່ນລະ ອັນນັ້ນບໍ່ນີ້ ບໍ່ເຫັນວ່າມັນແຕກໃສ່ເຂົາ ແມ່ນບໍ່ລະທ່ານ? ອັນນີ້ ຄວາມໂຕນີ້ເພິ່ນເອົາໄປຫາ UN ເພື່ອຢາກລ້າງສະໝອງ UN ພໍໄດ້ເອົາເງິນມາເຂົ້າຖົງທີມງານເຂົາເລັກໆນ້ອຍໆ ແມ່ນບໍ່ລະ? ແມ່ນລະ. ອັນນີ້ກໍເຖິງຈັ່ງໃດກໍຝາກຄວາມຮັກຄວາມແພງພີ່ນ້ອງຄົນລາວເຮົາທຸກທົ່ວໜ້າ. ເອົາ ເຖິງຈັ່ງໃດກໍຂໍທ່ານ ດຣ. ພາດີ ຈົ່ງຢູ່ດີມີຄວາມສຸກເດີ. ເຈົ້າ ເຈົ້າ ທີມງານເຮົາ ຂອບໃຈ. ຂໍລາລົງເທົ່ານີ້. ເອົາ ບາຍ ບາຍບາຍ ທ່ານນ້ຳແຕງ ບາຍບາຍ. ຂອບໃຈນຳທ່ານນ້ຳແຕງ ຜູ້ເກົ່າ ລູກເຈົ້າຫຼານເຈົ້າ. ມື້ນີ້ຂ້າພະເຈົ້າຈະອອກໄວກ່ອນເກົ່າເນາະ ເພາະມີທຸລະ. ແຕ່ກ່ອນຈະຈາກກັນໄປໃນມື້ນີ້ ຢາກໃຫ້ທຸກຄົນນັ້ນກັບໄປຄິດໃໝ່ ນັ່ງໃໝ່ ຢ່າໄປຢຸດການຕໍ່ສູ້ ຢ່າໄປຄິດວ່າມັນຈະບໍ່ໄດ້. ຄິດວ່າແຕ່ເຂົາຫັ້ນມີທຸກຢ່າງແລ້ວ ທະຫານເຂົາກໍມີ ອາວຸດເຂົາກໍມີ ແລ້ວເຮົານີ້ບໍ່ມີຄົນ ບໍ່ມີຫຍັງຈະໄປສູ້ເຂົາ. ເຮົາບໍ່ໄດ້ສູ້ເລື່ອງອາວຸດ. ຄັນເວົ້າເລື່ອງສົງຄາມ ໜຶ່ງມາມັນຜິດກົດໝາຍ ເຮັດບໍ່ໄດ້. ມີອາວຸດ ມີເງິນ ມີຄົນກໍເຮັດບໍ່ໄດ້ ຜິດກົດໝາຍ. ໂອເຄ ສະນັ້ນແລ້ວ ສິ່ງທີ່ຜິດຖືກກົດໝາຍນັ້ນ ຄືການຮື້ຟື້ນ ຫຼືວ່າທວງສັນຍານັ້ນຄືນມາ, ສັນຍາຂອງຄວາມເປັນລາວ, ສັນຍາທີ່ເປັນເອກະລາດຂອງລາວ, ສັນຍາຂອງຄວາມເປັນລາວໃນປີ 1973 ວັນທີ 7 ກຸມພາ, ສັນຍາທີ່ເປັນເອກະລາດລາວໃນປີ 1954 ໃນສອງຢ່າງນັ້ນຄືນມາ. ປັດຈຸບັນນີ້ລັດຖະບານລາວ, ສປປ ລາວ, ປະເທດລາວ, ແຜ່ນດິນລາວນັ້ນບໍ່ມີເອກະລາດ. ເອກະລາດໄດ້ເສຍໄປແລ້ວໃນປີ 1977 ຫຼັງຈາກໄກສອນຂຶ້ນເປັນນາຍົກ, ຫຼັງຈາກໄກສອນປ່ຽນກົດໝາຍ, ຫຼັງຈາກໄກສອນປີ້ນແຜ່ນດິນ, ລາວບໍ່ມີເອກະລາດ, ລາວເບິດເອກະລາດໄປແລ້ວແຕ່ປີ 1977. ສະນັ້ນແລ້ວ ລັດຖະບານລາວບໍ່ສາມາດຈະມາຕໍ່ຄໍກັບເຮົາ ທີ່ເຮົາຮຽກຮ້ອງທຸກວັນທຸກວັນນີ້ 15 ປີຜ່ານມານີ້ ລັດຖະບານລາວບໍ່ເຄີຍກ້າຕໍ່ລອງກັບພວກເຮົາ. ຍ້ອນຫຍັງ? ເພາະລັດຖະບານລາວບໍ່ແມ່ນຄົນລາວ, ລັດຖະບານລາວເປັນຄົນແກວ, ທຳງານໃຫ້ແກວ. ຫຼັກຖານເຮົາມີເບິດ ທີ່ເຮົາເກັບໄປ ສົ່ງໄປໃຫ້ສະຫະປະຊາຊາດ, ສົ່ງໄປໃຫ້ເຈເນວາໄປເບິດແລ້ວ ພີ່ນ້ອງ. ແຕ່ເຮົາຍັງລໍຄອຍທັງຄວາມຮ່ວມມືກັບຄົນລາວເຮົາຢູ່ຕ່າງປະເທດ ແລະ ໃນປະເທດເທົ່ານັ້ນ ວ່າ foundation ເຮົານີ້ ຕົ້ນເກົ້າງວກຂອງເຮົານີ້ ມັນກວ້າງຂວາງຂະໜາດໃຫຍ່ຂະໜາດໃດ ສະຫະປະຊາຊາດເພິ່ນຈຶ່ງຈະຊ່ອຍເຮົາໄດ້. ປັດຈຸບັນນີ້ເຮົາຍັງບໍ່ມີຄົນພຽງພໍທີ່ຈະໄປໂຫວດ ຫຼືວ່າໄປຜັກດັນໃຫ້ສະຫະປະຊາຊາດນັ້ນເອົາເຄສໂຕນີ້ ເອົາຄະດີໂຕນີ້ຂຶ້ນໂຕະຂອງສະຫະປະຊາຊາດໄດ້. ພີ່ນ້ອງ ຖ້າເຮົາບໍ່ມາລວມກັນຢູ່ໃນ Free Lao Government ນີ້ ເຮົາຈະບໍ່ມີໂອກາດທັງຊາດ. ເຊື່ອຂ້າພະເຈົ້ານີ້ ບໍ່ມີໂອກາດທັງຊາດ. ເວົ້າໄດ້ ດ່າໄດ້ ປ້ອຍໄດ້ ມີຄວາມຫວັງໄດ້ ແຕ່ຈະບໍ່ເກີດເດັດຂາດ. ຂ້າພະເຈົ້າບໍ່ເຫັນວ່າມັນຈະເກີດ. ບໍ່ແມ່ນຂ້າພະເຈົ້າເກັ່ງ, ເກັ່ງໝົດທຸກຄົນ. ທຸກພັກການເມືອງມາລວມກັນຢູ່ໃນ Free Lao Government ນີ້, ບ່ອນທີ່ມີກົດໝາຍຖືກຕ້ອງນີ້ ອອກປາກອອກສຽງຊ່ອຍກັນ ຍົກມືນຳກັນ ມັນຈຶ່ງຈະເກີດ ພີ່ນ້ອງ. ເນາະ. ເອົາ ໃນຄ່ຳຄືນມື້ນີ້ກໍຂໍຈົບໄວ້ສ່ຳນີ້. ພົບກັນໃໝ່ໃນອາທິດໜ້າເນາະ. ເສຍດາຍຢູ່ ແຕ່ວ່າມີທຸລະ ຂໍໄວ້ສ່ຳນີ້ສາກ່ອນ. ມື້ໜ້າເຮົາ ອາທິດໜ້າຈະມາພົບກັນໃໝ່. ຍັງມີເລື່ອງຫຼາຍເລື່ອງທີ່ຈະມາເລົ່າສູ່ກັນຟັງເນາະ. ເອົາ ຂໍຂອບອົກຂອບໃຈນຳທຸກໆທ່ານທີ່ຕິດຕາມຕິດຊົມ ແລ້ວກໍເບິ່ງລາຍການຂອງພວກເຮົາ ທັງສົດ ແລ້ວກໍທັງຍ້ອນຫຼັງເນາະ. ຂອບອົກຂອບໃຈທີ່ໃຫ້ກຳລັງໃຈ ແລະ ສະໜັບສະໜູນ. ຂໍຂອບໃຈ. ສົມມຸດວ່າເນາະ ຄົນຢູ່ພູດອຍພຸ້ນເດ້.